ວ່າຊິລີໃນຖ້ຳນີ້ບໍ່ມີນະ ບ່ອນນີ້ນະ. ກົບນີ້ ກອງໄຟຮຽບຮ້ອຍແລ້ວນີ້ ປະມານນີ້ແຫຼະ ທີມງານລອບດຶກນະ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວພາງກະໄດ້ເຂົ້າປ່າກັບທີມງານອີກແລ້ວນະ, ເກັບເຄື່ອງເກັບຂອງ ຖ້າອ້າຍໃໝ່, ອ້າຍໃໝ່ເພິ່ນຍັງບໍ່ທັນມານະ, ອາບັດ ຢ້ານແບບຝົນນະ ເພາະວ່າຊ່ວງນີ້ຊ່ວງຝົນຕົກແດ່ ແລ້ວກໍມີມອງ ມອງສາມນາງ ຢູ່ຮຽງຫາກໍຊື້ໃໝ່ໆນີ້ນະ ນີ້ ມີມອງສາມ ແລ້ວກໍມອງສີ່ ເຄື່ອງຂອງອາດຈະຫຼາຍແດ່ ເພາະວ່າເຮົານອນແຖວແຄມນະ ແລ້ວກໍເອົາມຸ້ງນຳ ຢ້ານປາຂຶ້ນຫ້ວຍນະ. ເອົານ້ຳດື່ມສອງຕຸກ ວ່າຍາມນີ້ນະ ນ້ຳເຊແບບຂຸ່ນນະ ເຮົາກິນບໍ່ໄດ້ ນ້ຳເຮັດກິນ ນ້ຳກິນກະເອົານ້ຳນີ້ແຫຼະໄປເຮັດ ມີແຕ່ຖ້າຕິດຕາມນຳກັນວ່າເຮົາຊິໄດ້ຫຍັງນະ ເຂົ້າປ່າຮອບນີ້. ອ້າຍສອງຄົນກໍມາຮອດແລ້ວ. ສະບາຍດີ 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 ມາຟັງ ໂດຍ ສະບາຍດີຄືກັນ ມາເດີພໍ່ແມ່ພີ່ນ້ອງ ແກງໜໍ່ໄມ້ ແກງໜໍ່ໄມ້ ພາກັນກິນເຂົ້າ ໄປ ກິນແກງໜໍ່ໄມ້ ເພິ່ນນີ້ຊະ ເຮັດຈັ່ງໃດໄປກວດນະ ພະນຽງ? ໄປກວດກະປົກກະຕິທຸກຢ່າງ ແຕ່ວ່າເຂົາຍັງບໍ່ຮູ້ວ່າຜູ້ຍິງຜູ້ຊາຍ ປະມານ 5 ເດືອນຈຶ່ງຮູ້. ຫຶ? ປະມານ 5 ເດືອນຈຶ່ງຮູ້. ຕອນນັ້ນເພາະວ່າປະມານ 3 ເດືອນ ບາດແລ້ວມື້ເກີດຈຶ່ງຮູ້ອີກ ບາດແລ້ວນີ້ ຫາກະ 11 ອາທິດເຕັມ. 11 ແມ່ນ 11 ອາທິດ ອາທິດ. ຕອນເດີນທາງສະບາຍຢູ່ບໍ່ອ້າຍ? ໂອ້ ບໍ່ປານໃດ ບໍ່ຄືລົດໃຫຍ່ເດ້. ຝົນຕົກເນາະ. ທາງດີເບິດ ບໍ່ມີເດ້ທາງນີ້. ນ້ອງຫາເງິນກ່ອນ ຊິໄປຫາທີມງານອ້າຍ. ໂອເຄ ໂອເຄ ໄປດິນເດີ. ໂດຍ. ຊິພາໄປຫາຫົວໜ້າເພິ່ນ ຫົວໜ້າດອນ. ໂດຍ. ຢູ່ພຸ້ນນະ ໝາກໂມຫຼາຍເດ້. ບໍ່ ໝາກໂມນີ້ ແລ້ວກໍເປັດຫຼາຍ ເປັດຢູ່ພຸ້ນ. ໝົດແລ້ວໝາກໂມ ເປັດຢູ່ ເປັດຢູ່ ຫຼາຍຢູ່ ມີເງິນ ມີເງິນ ມາຕັ້ງແຕ່ແລກເລີຍເນາະ. ພໍກິນໄດ້ເປັດຢູ່ແຖວນັ້ນ ເຫັນແຕ່ຢູ່ພີ້ແຫຼະ ແພງພິລຶກພິໂລ 3-4 ແສນ 5 ແສນກໍມີຢູ່ພີ້ນະ. ຢູ່ພຸ້ນເດ້ອ້າຍ ເທົ່າໃດ? ລະແສນເນາະ ກິນເປັດ 2 ແສນ 3 ແສນ. ຢູ່ພີ້ແພງເນາະ ອ້າຍຮຽງ ແພງອີ່ຫຼີ. ຢູ່ຂ້າງຂາຍໂຕລະແສນ ພໍດີສາມຫ້າ. ຢູ່ພີ້ມັນແບບເສດຖະກິດ ກໍຄືພວກນີ້ແຫຼະ ພວກ ແມ່ນໆ ຄົນຫວຽດມາຢູ່ຫຼາຍ ເຂົາເຈົ້າມາຢູ່ຫຼາຍ ຄົນມີເງິນມາຢູ່ຫຼາຍ ມັນຍາກ. ຊິພາເອົາປາຂຶ້ນຫ້ວຍ ບໍ່ທັນຂຶ້ນບໍ່ບາງໜຶ່ງນະ? ບໍ່ ຂຶ້ນບໍ່ຫຼາຍ. ຮະ? ຕອນເຮົາໄປນະ ຂຶ້ນບໍ່ຫຼາຍ. ແຕ່ຢາງຕົວໄມ້ເອົາທາງນີ້ນະ. ເອີຍ ມາຮອດກໍພໍດີນີ້. ຂຸດໜໍ່ໄມ້ເນາະ. ໄປໃສເດ້ອັນນີ້ ສຽມນັ້ນ ເຫັນ FC ເວົ້າຂ້ອຍ ມື້ນັ້ນເຫັນແລ່ນເຂົ້າຖ້ຳເດ້ ເຂົາບໍ່ໄດ້ເອົາສຽມໄປ ກໍເວົ້າຮ້າຍ ໂອ້ຍ ນາຍພານຍັງໄດ້ໄປ ບໍ່ສຽມກໍບໍ່ມີ ມີດກໍເອົາມີດຄົວໄປ ເວົ້າອີກແລ້ວ ນີ້ກໍຜິດເບິດຂ້ອຍ. ບໍ່ລືມເອົາມີດມາບໍ່? ບໍ່ລືມເອົາມີດບໍ່? ຂ້ອຍບໍ່ໄດ້ເອົາມານີ້. ອນເດີນທາງມື້ນີ້ນະ ລົມບໍ່ຄ່ອຍແຮງປານໃດ. ຄືວ່າປົກກະຕິເດືອນ 6 ນີ້ມັນໄຮ່ໃຫຍ່ ໄຮ່ເຮືອ ເພາະວ່າຊົນນະບົດ. ໂອ້ ຂີ້ຕົມ. ແລ້ວກໍບໍ່ຮອດເທົ່າໃດ ໂຕກໍແຕ່ລະເດືອນ ມັນຄ້າງເລີຍເດ້. ບໍ່ ຢູ່ໄປທາງນັ້ນກ່ອນ ຍັງເຂົ້າໄດ້. ພູເຂົາທາງນັ້ນເລີຍ ໄປທາງໜ້າອີກກໍໄດ້ ໄດ້ບໍ່ທາງນີ້? ອັນນີ້ບໍ່ໄດ້ໄກນະ ຈາກທີ່ ຮະ ເດີງລະ ມັນເປົ່ານີ້. ປາດພຸ້ນແຫຼະ ເຫັນບໍ່? ໄປທາງດ່ານພຸ້ນ ທາງປາດຢູ່ເທິງຫັ້ນ ແລ້ວມັນຢູ່ຄານີ້ແຫຼະ ເຈົ້າ ອັນນີ້ນ້ຳຄຳ ອັນນີ້ ແລ້ວເຈົ້າ ບໍ່ທັນຮອດນ້ຳຄຳນະ ມັນຢູ່ຫວ່າງນີ້ນີ້ ຢູ່ລະຫວ່າງນີ້ນີ້ ກົງໄຮ່ນະ ມັນມີດົງໜ້ອຍໜຶ່ງອັນນັ້ນ ແລະ ນັ້ນນີ້ເຮົາຈະດັກກັບອັນບ່າວເພັດນະ ຈະໄດ້ກະຮອກຕົວນັ້ນ ກະຮອກລິງຂາແດງເຂົ້າຕອນເຮົາມາຕອນນັ້ນນະ. ຢູ່ຫັ້ນ. ຈື່ຢູ່ ເຈົ້າຊິຂຶ້ນຖືກຢູ່ບໍ່? ອັນນີ້ນະ ເຊນະ ເຂົາໝາຍ ກົກມາໃຫ້ມັນຫຼາຍ ເຊ ບ່ອນນີ້ແຄມເຮົາບໍ່? ບໍ່ ແຄມກັນນີ້ ແຄມເຮົາ ອັນນີ້ຫ້ວຍນີ້ ແຄມເຮົາອັນນີ້ ແລ້ວເຮົາຂຶ້ນມານຳຫ້ວຍໜ້ອຍໜຶ່ງ ແລ້ວກໍແວ່ເລີຍ ອັນນີ້ຫ້ວຍມັນໄປພຸ້ນເລີຍ ໄປພຸ້ນແລ້ວກໍທາງຕົວນີ້ນະ ມັນຊິອອກໃສ່ກັບອັນນີ້ຄືເກົ່າ ຢູ່ດ່ານບ່ອນອັນຕາດໃຫຍ່ໆນະ ແລະອັນນີ້ເຮົາມາຂຶ້ນຮອດໂນນໆໜ້ອຍໜຶ່ງ ຫວ່າງກ່ອນນະໄມ້ໄລ່ ຫວ່າງນ້ຳ ມາໃຫ້ຫີນ ແລ້ວເຈົ້າຂຶ້ນມາທາງນ້ຳຄຳພີ້ ກໍໃຫ້ມັນຢູ່ ຂຶ້ນໄປທາງນັ້ນ. ແມ່ນ ມັນຊິບໍ່ຮອດນ້ຳຄຳ. ມັນຊິເປັນບໍ່ໝາກ? ເປັນຍາມນີ້ ເປັນທຸກໆເດືອນ 6 ມາໃຫ້ໃຫຍ່ນະ ຮອກເຂົ້າຫຼາຍອີ່ຫຼີ. ແຕ່ວ່າເຈົ້າບໍ່ໄດ້ຍິນສຽງຫຍັງນະ ມັນມີບໍ່ດຽວແຫຼະ ເປັນດົງໜ້ອຍໜຶ່ງ ດົງໜ້ອຍໜຶ່ງນະ ເນາະ. ມັນມີແບບກ້ອນຫີນກ້ອນຫຍັງສະຫຼັບຊັບຊ້ອນ ຈະໄປທາງນັ້ນ ຈະມີບ່ອນດຽວຫັ້ນແຫຼະ. ຈະໄປລອງເບິ່ງ. ເຮົາກໍຊິພັກບ່ອນນີ້ກ່ອນ ໃຫ້ອ້າຍໃໝ່ເພິ່ນໄປກ່ອນນະ ໄປເບິ່ງໝາກໄຮຢູ່ເທິງ ໃກ້ໆກັບບ່ອນນ້ຳຄຳນະ. ບ່າວພາງກັບແມ່ຮຽງຊິໄປໃສ່ມອງ ມອງມີຢູ່ສາມດ່າງນະ. ໂອ້ ຂຶ້ນຮອດປ່ານະ ມ່ວນເລີຍ ໄດ້ຍິນສຽງນົກກະໂດກຮ້ອງນະ. ຖ້າຢ້ານຝົນຕົກນະ ເພາະວ່າເຄື່ອງຂອງເຮົາ ເຮົາຊິປະບ່ອນນີ້. ອາໂກ້ຍ ຂີ້ດິນເດ້. ໄປ ລົງໃໝ່ເດ້ມອງ ມອງສີ່ ມອງ 8 ເຊັນ. ທີ່ຈິງນະ ມອງນະ ຊ່ຳນີ້ພໍດີນີ້ສາຍມັນນະ ແຕ່ສາຍພໍ່ສ່ຽວຝາກບໍ່ ມັນເຫຼືອໜ້ອຍໜຶ່ງ ກໍເລີຍມາຕໍ່ໃສ່ຕົວນີ້ ກໍເລີຍຕົວໃຫຍ່ຕົວນ້ອຍ ຕົວນີ້ຕົວພໍ່ສ່ຽວຝາກມາ ຕົວນີ້ແມ່ນຕົວຊື້ເອງ. ອັນນີ້ກໍຄືມອງດ່າງໜຶ່ງ ແຕ່ເຮົາມາໃສ່ ມາຄາບ ອັນນັ້ນ ເອີ້ນວ່າຜ່າເຄິ່ງ ຜ່າເຄິ່ງກໍຄືຈະໄດ້ຢູ່ສອງດ່າງ ກໍຄືມອງ 100 ຕາ ແລະ ຜ່າເຄິ່ງຍັງເຫຼືອຢູ່ 50 ຕາ ຈະໄດ້ສອງດ່າງແບບນີ້. ໂອ້ ອັນນີ້ກໍມອງ 8 ເຊັນ ແລະ ສ່ວນຕົວນີ້ນະ ຕົວນີ້ເປັນມອງ 4 ເຊັນ ຕົວນີ້ມອງ ບໍ່ແມ່ນຕົວນີ້ ຕົວນີ້ມອງ 6 ເຊັນ 6 ເຊັນກໍຄືເປັນມອງ ເຮົາເອີ້ນວ່າມອງຮັດ ຮັດສາມ. ອັນນີ້ກໍອັນໂຕພໍ່ສ່ຽວຝາກມາໃຫ້ ອັນຄືກັນກັບນັ້ນເລີຍ ຄືກັນກັບໂຕເພິ່ນເອົາມາຕອນນັ້ນ. ທາງເຮົາເອີ້ນວ່າ 6 ເຊັນ ບໍ່ແມ່ນ ມອງຮັດສາມ ອັນນີ້ຮັດສາມແບບນີ້. 100 ຕາບໍ່ຕົວນີ້? 100 ຕາ. ຄືບໍ່ຕັດສອງ? ຕັດສອງແລ້ວມັນນ້ອຍ ເພາະວ່າມອງມັນ ເພາະມອງ 3 ເຊັນ ເຮົາຕັດບໍ່ໄດ້ 100 ຕານີ້ພໍດີແລ້ວ. ແຕ່ວ່າລືມ ຫີນມີກ້ອນດຽວ ຢາກໄດ້ຫີນສາມກ້ອນມາໃສ່ ເພາະໝ່ອງຕົວນີ້ມັນຈຸ່ມຍາກ ມັນພູຂຶ້ນແຫຼະ ເວລາເຮືອເຂົ້າມາແລ້ວມັນຂາດ. ອັນນີ້ກໍຄືພໍ່ສ່ຽວຝາກມາໃຫ້ອັນນີ້ນະ ຈະໄດ້ກໍຂອບໃຈພໍ່ສ່ຽວຫຼາຍໆ ເພິ່ນເມດຕາຝາກມາໃຫ້. ມາແຕ່ລະເທື່ອກໍມີຂອງຂວັນນັ້ນນີ້ ເປັນເສື້ອເປັນຊົງນັ້ນນີ້ເພິ່ນໃຫ້ ຈະໃຫ້ເພິ່ນເບິ່ງວ່າຊິໝານຫຼືບໍ່. ພໍ່ສ່ຽວພຸ້ນແຫຼະ ຢູ່ແຂວງຄຳມ່ວນ ບໍ່ແມ່ນ ແຂວງບໍລິຄຳໄຊ ແມ່ນບໍ່? ແມ່ນແລ້ວ ແຂວງຄຳມ່ວນ ຢູ່ເມືອງມະຫາໄຊ ເວົ້າຜິດ ບໍ່ຈື່ຮອດພໍ່ສ່ຽວຕົວເອງແລ້ວບັດນີ້. ໃສ່ມອງເບິດແລ້ວສາມດ່າງ ບ່າວພາງກະຊິໄປຈອບເບິ່ງໝາກເດື່ອນະ ເພາະວ່າເຮົາມາຕອນນັ້ນ ໝາກເດື່ອຍັງນ້ອຍຢູ່. ເຮົາຊິໄປຈອບເບິ່ງຮອບນີ້ນະ ບ່າວພາງສົງໄສວ່າເບິດແລ້ວ ແຕ່ກະຖ້າໄປຕິດຕາມນຳກັນນະ ຖ້າວ່າສຸກນີ້ກໍບໍ່ຢາກເຂົ້າປານໃດ ເພາະວ່າເລີ່ມຄ່ຳແລ້ວ. ເຮົາມາທີ່ເຮືອນຮອດພີ້ກະໃສ່ມອງອີກ ຕອນນີ້ນະ 5 ໂມງແລ້ວ ເກືອບຊິຮອດ 6 ໂມງ. ຄ່ຳໆ ເຮົາກະ ກໍຖ້າຄ່ຳໆ ເຮົາກະຖ້າການອີເຫັນນະ ເພາະວ່າມື້ນັ້ນນະ ບ່າວພາງໄດ້ແຕ່ໂຕໜຶ່ງ ຍັງໂຕໜຶ່ງນະ ເຫັນບ່ອນນັ້ນ ເຫັນອົມໂຕໃຫຍ່ເລີຍ. ເອົ້າ ຈັ່ງໃດກະຖ້າແຕ່ຕິດຕາມນຳກັນວ່າເຮົາຊິພໍ້ຫຍັງນະ ລັດແລງຮອບນີ້. ດົກອີ່ຫຼີທຸກຄົນ. ຍັງບໍ່ທັນສຸກຄັກນະ ປະມານຍັງທິດໜຶ່ງນີ້ສຸກເລີຍ. ເຫັນໝາກໜຶ່ງຢູ່ເທິງ ສຸກຢູ່. ບ່າວພາງລອງດັກເບິ່ງກ່ອນ ແລ້ວກໍຊິຕໍ່ກະຮອກນຳ ເພາະວ່າ ວ່າຊິໄປບ່ອນໃໝ່ນະ ແຕ່ວ່າເລີ່ມຄ່ຳແລ້ວ ເຮົາຢ້ານແບບຫຼົງປ່ານະ ເຮົາກໍຊິດັກບ່ອນນີ້ກ່ອນ ຖ້າວ່າອາຫານເຮົາເຫັນມັນຈະເຂົ້າມາອີກນະ. ເອົາ ຖ້າຕິດຕາມນຳກັນວ່າເຮົາຊິພໍ້ຫຍັງແດ່ນະ ຖ້າວ່າດັກບ່ອນນີ້. ໄປ. ຕອນນີ້ນະ ເວລາ 6 ໂມງກັບ 40 ນາທີນະ ພໍດີບ່າວພາງຕໍ່ກະຮອກຫວ່າງນີ້ນະ ກະຮອກມັນຂຶ້ນຢູ່ ແຕ່ບ່າວພາງບໍ່ເຫັນ ເພາະວ່າມັນມືດນະ ມັນມືດ ສຸດທ້າຍກະບໍ່ໄດ້. ຕອນນີ້ເຮົາຖ້າແຕ່ຍິງອີເຫັນນະ ບາງເທື່ອກະສ່ຳເກົ່າແຫຼະ ມີໂຕສຸກໂຕດິບນຳ ບໍ່ຮູ້ມັນຊິເຂົ້າຫຼືບໍ່ນະ. ແຕ່ມື້ນີ້ນະ ຮູ້ສຶກວ່າລົມນະ ລົມແຮງອີ່ຫຼີ ຫາກິນມື້ນີ້ ເບິ່ງນະ. ຖ້າວ່າແບບນີ້ນະ ເຮົາຂີ່ເຮືອຄືວ່າບໍ່ປອດໄພເລີຍ ພໍ່ແມ່ພີ່ນ້ອງ ລົມແຮງອີ່ຫຼີ. ເບິ່ງສຽງນະ ສຽງວູວູວູຢູ່ລຸ່ມ. ແຕ່ໄຄແນ່ນະ ເຮົາໄປລັດນະ ເພາະວ່າບ່ອນບ່າວພາງໄປລັດນີ້ ມັນກະມີແບບຕົ້ນໄມ້ນ້ອຍໆນະ ຕ່ຳໆ ມັນບໍ່ມີຕົ້ນໄມ້ໃຫຍ່. ຖ້າວ່າມີຕົ້ນໄມ້ໃຫຍ່ກະເປັນຕາຢ້ານຢູ່ເດ້. ເອົາ ມີແຕ່ຖ້າຕິດຕາມກັນວ່າອີເຫັນເຂົ້າຫຼືບໍ່. ຕົກມາເລີຍ. ໂອ້ ເປັນຕາຢ້ານເລີຍ ຝົນຕົກແລ້ວກໍພາຍຸມາພ້ອມ. ໂອ້ ຝົນຕົກແຮງອີ່ຫຼີ. ຖ້ຳມື້ນີ້ແບບບໍ່ເລິກນະ ມັນເຂົ້າບໍ່ໄດ້ ໄດ້ແຕ່ຫົວນະ ສ່ວນໂຕນະມັນເຂົ້າບໍ່ໄດ້. ເບິ່ງນະ ຖືກນ້ຳຝົນເນາະ ໂອ້ ເຢັນ ລຳບາກອີ່ຫຼີ. ເອົາເຄື່ອງຂອງມາໄວ້ໃນນະ ຊິໄປລີ້ບ່ອນອື່ນອີກ. ວ່າຊິລີ້ໃນຖ້ຳນີ້ບໍ່ມີນະ ບ່ອນນີ້ນະ ແບບກໍເລີຍແບບຕາກຝົນ. ອ້າ ໜາວເລີຍ. ວ່າຊິໄປຫາບ່ອນທີ່ພັກເຮົາ ແຕ່ກະຝົນຕົກແບບຢ້ານແບບເຄື່ອງຂອງເຮົາປຽກ. ໜາວ. ມາຟັງເບິ່ງຝົນຄືຊິບໍ່ໄດ້ຕົກ ແຕ່ບັດຕົກໜັກແຮງອີ່ຫຼີ. ນີ້ນະ ຄືນະ ຄືອ້າຍກໍເປັນຄືກັນ ນ້ຳມັນພັດ ແຕ່ວ່າເຈົ້ານະ ທັງຕິດເຂົ້າທັງຫຍັງນີ້ ແມ່ນ ຈະປະມາຫັ້ນເລີຍ ແລ້ວກໍຂອງເຈົ້າ ເຈົ້າກໍບໍ່ໄດ້ຮີບ ແມ່ນ ເຈົ້າບໍ່ເຂົ້າແບບເຈົ້າຢ້ານມັນຊັອດນະ ບໍ່ຊັອດນະ ໂອ້ຍ ແລ່ນມາບໍ່ທັນ. ລູກປາກວນນະ ພຸ້ນນະ. ນ້ອຍໂພດ ນີ້ ຕົວທີສອງ ຊິຈັບດິນຊື່ໆ ພຸ້ນ. ນີ້ ເຫັນບໍ່? ພຸ້ນ ພຸ້ນ ພຸ້ນນະ ນີ້ ໂອ້ ກົບນະ ຮຽບຮ້ອຍເລີຍ ກົບນີ້. ພໍດີໄດ້ກົບຕົວໜຶ່ງນະ. ຕອນນີ້ນະ ທີມງານເຮົາສ້າງບ່ອນທີ່ພັກກ່ອນ. ລຳບາກອີ່ຫຼີ ຝົນຕົກ ຄືຊິໜຸກນະຄືນນີ້. ໂອ້ ໄປເອົາສູດມາໃຫ້ເພິ່ນ ກາມແຂນນີ້. ສ້າງບ່ອນທີ່ພັກຮຽບຮ້ອຍແລ້ວ ນີ້ ເປແຕ່ລະຄົນນະປຽກ ເຮົາຕາກກ່ອນນະ ຜ້າຫົ່ມບ່າວພານກະປຽກ ເປບ່າວພານກະປຽກ ແບບນີ້ ໃໝ່ໆກະປຽກ. ໂອ້ ຕອນນີ້ເຮົາສ້າງທີ່ພັກຮຽບຮ້ອຍແລ້ວ ເຮົາກະຊິລົງໄປຢາມມອງນະ ເພາະວ່າບໍ່ມີແນວກິນ ແຕ່ລະຄົນກະບໍ່ມີໃຜມານນະ ເພາະວ່າເປັນນຳຝົນຕົກນັ້ນແຫຼະ ບໍ່ມານ. ພໍດີໄປລັດນະ ຖ້າປະມານຊົ່ວໂມງປາຍ ພໍດີຝົນມານະ ຝົນມາຕາກຝົນອີກ. ໄປ ຖ້າລຸ້ນນຳມອງນະ ຖ້າວ່າປາຂຶ້ນຫ້ວຍ ມອງເຮົາກໍຖືກແນ່ນອນ. ຢູ່ແຖວນັ້ນເຫັນນ້ອຍໆ ໂອ້ ກົບບໍ່? ເຈັບ. ກົບອີກ. ໂຕທີສາມ ຮອດມອງແລ້ວ ມອງເຮົາໃສ່ທຳອິດນະ. ເອົາ ຖ້າລຸ້ນນຳກັນ ຕອນນີ້ນະ ຝົນຍັງຕົກຢູ່ ຫຍຸບຫຍັບ ຫຍຸບຫຍັບ ຍັງບໍ່ເຊົາຕົກເທື່ອ. ບໍ່ມີແນວກິນ ກໍເລີຍແບບຫາຢາມມອງນະ. ມອງສາມສ່ຳນີ້ນະ. ບ້ານເຮົາເອີ້ນມອງສາມ ທີ່ຈິງເຂົາຈະເອີ້ນວ່າມອງ 6 ເຊັນ ຄັນຕາມຊື່ມັນ. ຮັດສາມກໍຄືມັນໃຫຍ່ສ່ຳ 3 ນິ້ວ. ມອງໜ້າຈະບໍ່ຫຍຸ້ງປານໃດ ເພາະວ່າເຮົາເອົາຫີນໃສ່ ໃສ່ມອງແບບຄ່ອຍໆມານີ້. ມີຕົວຕໍ່ໄປບໍ່ບັດນີ້? ໄດ້ປາລະໄກ່ແລ້ວ ໄດ້ປາລະໄກ່. ໂອ້ ໂຕໃຫຍ່ເລີຍ. ຖືກຫົວຄ່ຳບໍ່ໄດ້ ຕາຍແລ້ວ ຕາຍແລ້ວ. ເຈົ້າວ່າຈັ່ງໃດເກາະ ເອື້ອຍໃພ້ເຈົ້າກັບເມຍເຈົ້ານັ້ນ ປົດປາປົດອັນນີ້ເລີຍ. ໂດຍ. ເຂົາປົດເປັນເນາະ. ເປັນ ແຕ່ມອງຂາດ. ບໍ່ ຄັນຈະເປັນກໍປົດແບບນີ້ຄືກັນ ແຕ່ວ່າຄ່ອຍໆປົດ. ຕາຍແລ້ວ. ມາດອີ່ຫຼີ ມອງພໍ່ສຽວນີ້ໃສ່ຍາມໃດແລ້ວຝົນຕົກໂລດ. ໃຫ້ແຕ່ຮອບນີ້ນັ້ນຕົກບໍ່ແຮງ ແຮງກໍຈົບເລີຍມອງເພິ່ນ. ຂ້ອຍມັກອັນດຽວນີ້ແຫຼະ. ເອົາໃຊ່ໄໝ? ມັກອັນດຽວນີ້ແລ້ວ ມາກໍໄດ້ກິນປີ້ງປາ ເຖິງຝົນຕົກກໍຍັງໄດ້ໝານຢູ່ເນາະ ຍັງໄດ້ກິນຢູ່. ຝົນຕົກແລ້ວປາອອກ ປາມັນບໍ່ໄດ້ໜາວນະ ເນາະ. ປາມັນຢູ່ນ້ຳຢູ່ແລ້ວ ໃຫ້ມັນໜາວມັນກໍ ມັນຂຶ້ນບົກເລີຍຕິ. ໂທ້ ນີ້ ປາຕີເບິດບໍ່ຕົວດຽວ ຍັງເບິດຕົວດຽວ. ຮະ ເບິດ. ປາໃຫຍ່ກວ່າທ້ອງອັນນີ້ແຫຼະ. ປາໃຫຍ່ກວ່າທ້ອງ. ຕອນນີ້ນະ ຫິວເດ້ ຟັງ ຕາໃຫຍ່ກວ່າທ້ອງອ້າຍ ດຽວນີ້ຫິວເດ້ ປີ້ງຫຼາຍໆ. ບໍ່ເບິດ ມື້ເຊົ້າກ່ອນ ເວລາເຊົ້າກິນກ່ອນ. ຄົນດຳທີ່ໃດ ແຊະ ແລ້ວກະຕາກແຫ້ງ. ຄົນບໍ່ໝານຕ້ອງເຮັດເນາະ. ຄົນບໍ່ໝານຕ້ອງເຮັດ. ເບິ່ງມື້ອື່ນອາດຊິໄປຈັບນົກນ້ອຍມາໃຫ້ນ້ອງເຮັດ. ໂດຍ. ມື້ອື່ນເຮົາຊິຈັບເອງນົກນ້ອຍ ບໍ່ຍາກດອກ. ໄກ່ເອົາຢູ່ນີ້ກໍໄດ້. ຮ້ອງແຊວໆ ແຊວໆ ຢູ່. ພຸ້ນນະ ມັນເປັນປາຕົວໃຫຍ່ໆ. ຢາກກິນແບບໃດອ້າຍນາຍ? ມີວາຊາບິນະ ຊອຍຈ້ຳອັນນັ້ນ. ແຕ່ວ່າວາຊາບິ ວາຊາບິ ບໍ່ໄດ້ເອົາມາເນາະ. ບໍ່ໄດ້ເອົາມາ ເຫັນຢູ່. ບໍ່ ມື້ອື່ນໂທໃຫ້ເຂົາມາສົ່ງ. ໃຜຈະມາສົ່ງ? ເອົານີ້ບໍ່ ຢາສີຟັນບໍ່? ວາຊາບິ. ສູດໃໝ່ ມັນຫຼອດຄືດຽວເດ້. ອ້າຍເພິ່ນກຳລັງຊອຍຈ້ຳບໍ? ຊອຍຈ້ຳ ມັນຈະໄດ້ເຢັນນ້ຳອັນນີ້ອອກ. ຮຽບຮ້ອຍແລ້ວ ອາຫານ ປີ້ງປາ ຊອຍຈ້ຳ ມີແຈ່ວ. ມາ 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 ພໍ່ແມ່ພີ່ນ້ອງ ກິນເຂົ້າລອບເດິກ ກິນນຳກັນ. ໝັ້ນໃຈຢູ່ບໍ່ເບັດເຈົ້ານະ? ໝັ້ນໃຈເຕີບຢູ່ ເພາະວ່າຝົນຕົກແລ້ວປາອອກ. ໂດຍ. ແນວໃດມື້ອື່ນ ໄປເອົາປາຢູ່ຫ້ວຍນັ້ນບໍ່? ໄປເບິ່ງບໍ່? ເບິ່ງກ່ອນ ເບິ່ງກ່ອນນີ້ນະ ເບິ່ງມື້ອື່ນຈັ່ງຮູ້. ໂດຍ ໂດຍ. ມາ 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 ເນາະ ຕົ້ມປາ ແຊບອີ່ຫຼີ ຕົ້ມປາ. ມື້ນີ້ຂາດອ້າຍເດືອນເນາະ. ແມ່ນ. ອ້າຍເດືອນວ່າມັກເອົາປາຕິດຄຸກນະ. ແຕ່ວ່າບໍ່ມັກປານີ້. ມັກປາຕິດຄຸກຫັ້ນ. ໂດຍ. ປາກະປ໋ອງຫັ້ນ. ໂດຍ. ໂອເຄ ຄວາມມັກເມື່ອກີ້ກໍຕະຫຼອດ ມັນຍາວມາເລື້ອຍໆ ລົງ. ໄປຮຽບຮ້ອຍແລ້ວນີ້ ປາຂອງເຮົາກະຕາກຮຽບຮ້ອຍແລ້ວ. ປະມານນີ້ແຫຼະ ຜົນງານລອບດຶກນະ. ເຮົາເຮັດແບບນີ້ນະ ປາແບບບໍ່ເນົ່າ ແລ້ວກະແຫ້ງໄວ. ແຕ່ວ່າເຮົາບໍ່ໄດ້ເຮັດນະ ຢ້ານແບບແມງວັນຕອມນະ ແລ້ວກະຝົນຕົກແດ່ນະ. ມື້ນີ້ນະໄປລັດນະ ຜິດພາດແຫຼະ ບໍ່ພາງໄປຮອດກົກໝາກເດື່ອ ພໍດີຝົນມາກ່ອນນະ. ຖ້າຝົນບໍ່ໄດ້ຕົກນະ ໝັ້ນໃຈເລີຍ ເພາະວ່າຕອນນັ້ນກະສ່ຳນີ້ແຫຼະ ບໍ່ພາງໄດ້ເຫັນນະ ມີໂຕສຸກ ໂຕບໍ່ສຸກ. ໝາກເດື່ອນີ້ປະມານທິດໜຶ່ງໜ້າຈະສຸກເບິດເລີຍນະ. ເອົ້າ ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ. ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງ ທີ່ຕິດຕາມ ແລະ ໃຫ້ກຳລັງໃຈ. ໂອກາດໜ້າພົບກັນໃໝ່.